ສະບາຍດີທຸກຄົນ, ມື້ນີ້ຈະມາເຮັດຄລິບການຖອນເງິນອອກຈາກເວັນເທຣ. ທຳອິດເຮົາເຂົ້າໄປແອັບເນາະ, ເຂົ້າໄປແອັບແລ້ວ ເນາະ ເງິນເມື່ອກີ້ເຮົາເຕີມເຂົ້າ ມັນເຂົ້າແລ້ວເນາະ, ກົດເຂົ້າໄປ ເລືອກບັນຊີ ຄລິກບ່ອນເກົ່າເນາະ. ກົດບ່ອນໂປຣໄຟ ແລ້ວກໍເຂົ້າມາໂຕຖອນເງິນ. ຫຼັງຈາກນັ້ນເນາະ ປ້ອນຈຳນວນເງິນທີ່ເຮົາຕ້ອງການຖອນ. ຕົວຢ່າງ ອັນນີ້ຂັ້ນຕ່ຳເນາະ 30 ຈະຖອນ 30 ຫຼຽນ. ແລ້ວກົດດຳເນີນຕໍ່ ກົດດຳເນີນຕໍ່ເນາະ. ແລ້ວກະກົດລູກສອນຕົວນີ້ເນາະ ແລ້ວກະຕົວນີ້ ຜູ້ຝາກເງິນປະເທດ ໃນປະເທດ ຄລິກເຂົ້າໄປ ແລ້ວກໍກົດເລືອກການໂອນເງິນຜ່ານທະນາຄານປະເທດ ຄລິກເຂົ້າໄປ ແລ້ວກະຜູ້ຝາກເງິນ ຄລິກເຂົ້າເລືອກເນາະ ເປັນຕົວນີ້ເນາະ ຊື່ທະນາຄານແມ່ນຫຍັງ ທີ່ໃຊ້ຕົວ ທີ່ຢູ່ທະນາຄານເນາະ ເປັນວຽງທຽນ ຊື່ບັນຊີ ເພັດ ໄຊຍະວົງ. ໝາຍເລກບັນຊີ ໝາຍເຫດບໍ່ໃສ່ກໍໄດ້ເນາະ. ຫຼັງຈາກນັ້ນແລ້ວກົດຕົວນີ້ເນາະ ຕົວນີ້ລະ ກົດບັນທຶກ ກົດບັນທຶກເລີຍ. ຢ່າລືມເນາະ ຢ່າລືມກົດເລືອກໂຕເນາະ ໂຕຂອງເຮົາເນາະ ຄລິກເຂົ້າບັນທຶກໄວ້ເນາະ ຢ່າລືມກົດບັນທຶກ. ຫຼັງຈາກນັ້ນເຮົາກົດສົ່ງເລີຍ. ໂອເຄ ຫຼັງຈາກນັ້ນກໍລໍຖ້າເນາະ ຮອດຂັ້ນຕອນນີ້ກະສຳເລັດ ດຽວຈັກໜ້ອຍກໍເງິນເຂົ້າ. ກົດເຂົ້າຕົວນີ້ເລີຍ ຫຼືວ່າແຄັບກໍໄດ້. ລໍຖ້າເງິນເຂົ້າບັດນີ້ ປະມານ 4-5 ນາທີເນາະ ດຽວຈະເງິນເຂົ້າ.